ສະບາຍດີທຸກຄົນເນາະ. ດຽວມື້ນີ້ເນາະ ເຮົາຊິມາເທຣດແກ້ພອດລົບເນາະ. ເຮົາລົບປະມານພັນປາຍເນາະ. ດຽວເຮົາຈະໃຫ້ເບິ່ງກັນວ່າເຮົາລົບປະມານເທົ່າໃດເນາະທຸກຄົນເນາະ. ເຮົາລົບປະມານເທົ່າໃດເນາະ. ດຽວເຮົາຈະເບິ່ງວ່າ ດຽວເຮົາຈະແກ້ພອດລົບຈັ່ງໃດເນາະ. ຕອນນີ້ເຮົາລົບປະມານ 1,300 ເນາະ. ໂອເຄເນາະ. ຫຼັງຈາກເຮົາເທຣດໄປແລກໆ ມີກຳໄລເນາະ. ເອົາໄປເອົາມາລະ ເອີ້ນວ່າເຮົາວິເຄາະຕະຫຼາດເຂົ້າບໍ່ໄດ້ ແລ້ວເຮົາບໍ່ຢຸດເນາະ ກະຕິດລົບໄປເນາະ. ດຽວເຮົາຈະແກ້ພອດລົບກັນເນາະ. ດຽວນຳຊິເອົາເງິນເຂົ້າພອດກ່ອນເນາະ. ດຽວເຮົາຈະແກ້ພອດລົບກັນ. ຊີ້ແຫຼະເນາະທຸກຄົນເນາະ, ທຸກໆການລົງທຶນມັນກະມີຄວາມສ່ຽງເນາະ. ມັນກະບໍ່ໄດ້ວ່າຈະໄດ້ຕະຫຼອດເນາະທຸກຄົນເນາະ. ອັນນີ້ຄືນຳບອກຕະຫຼອດເນາະວ່າ ຖ້າໃຜຍອມຮັບຄວາມສ່ຽງໄດ້ ຄ່ອຍເຂົ້າມາລົງທຶນເນາະ. ຖ້າໃຜຍອມຮັບຄວາມສ່ຽງບໍ່ໄດ້ ກະບໍ່ແນະນຳໃຫ້ມາລົງທຶນເນາະ. ດຽວເຮົາມາເບິ່ງກັນເນາະ. ແຕ່ວ່າມີຄລິບເຕັມເນາະ, ມີຄລິບເຕັມ, ໃຜຢາກເບິ່ງຄລິບເຕັມ ຢູ່ໃນແອັບແດງເດີທຸກຄົນເດີເນາະ. ດຽວເຮົາມາເບິ່ງກັນ. ດຽວນີ້ເຮົາກະເຂົ້າອໍເດີໄປແລ້ວເນາະ, 900 ຫຼຽນເນາະທຸກຄົນເນາະ. ເຮົາມາເບິ່ງກັນເນາະ ວ່າຊິມີກຳໄລ ຫຼື ຊິຂາດທຶນເນາະທຸກຄົນເນາະ. ດຽວເຮົາເບິ່ງກັນເນາະ. ຈັດໄປ. ຊິວິນບໍ່ເນາະທຸກຄົນເນາະ. ສວຍເນາະ, ແຕ່ວ່າຍັງຂາດທຶນຢູ່ເນາະ, ຍັງຂາດທຶນປະມານ 400 ເນາະ. ດຽວເຮົາຊິໄປຕໍ່ເນາະທຸກຄົນເນາະ, ດຽວເຮົາຊິໄປຕໍ່ເນາະ, ດຽວເຮົາຊິໄປຕໍ່ເນາະ. ເພາະວ່ານຳຊິບໍລິຫານເງິນເນາະ, ຈະບໍ່ເນັ້ນຄູນເງິນຂຶ້ນເນາະ. ຖ້າວ່າເນັ້ນຄູນເງິນຂຶ້ນຫຼາຍນີ້ ມີໂອກາດເສຍສູງເນາະທຸກຄົນເນາະ. ຂໍອີກອໍເດີໜຶ່ງເນາະ, 900 ຫຼຽນເນາະ. ດຽວເຮົາມາເບິ່ງກັນວ່າຊິມີກຳໄລ ຫຼື ຊິຂາດທຶນເນາະ. ມາລຸ້ນນຳກັນເດີເນາະ, ໝັ້ນໃຈຢູ່ເນາະ. ເຮົາມາເບິ່ງກັນ. ສວຍ. ຕອນນີ້ເຮົາມີກຳໄລແລ້ວ 410 ຫຼຽນເນາະທຸກຄົນເນາະ, ຈາກທີ່ເຮົາຕິດລົບໄປເນາະ. ການຄູນເງິນບໍ່ໄດ້ເປັນສິ່ງທີ່ວ່າດີຂຶ້ນເນາະທຸກຄົນເນາະ, ສູ້ເຮົາເດີນແບບນິ່ງໆດີກວ່າເນາະທຸກຄົນເນາະ. ດຽວເຮົາຊິໄປອີກໜຶ່ງອໍເດີເນາະ, 200 ເນາະ. ເຮົາໄປ 200 ເນາະ, ເພາະເຮົາແບ່ງກຳໄລໄປເນາະ, ຖ້າເສຍໄປນີ້ເຮົາກໍຈະຢຸດເນາະທຸກຄົນເນາະ. ໄປອີກ 200. ຈະໄດ້ຈະເສຍກໍຊິເອົາລົງເນາະທຸກຄົນເນາະ. ມາລຸ້ນນຳກັນ. ອໍ ເນາະ, ຄິດວ່າຈະລົງເນາະ, ເພາະວ່າເສັ້ນຕົວນີ້ມັນອ່ອນແຮງເນາະ. ກະບໍ່ເປັນຫຍັງເນາະ, ຖືວ່າເຮົາກໍມີກຳໄລຢູ່ປະມານ 200 ຫຼຽນເນາະ. 200 ພໍດີເນາະທຸກຄົນເນາະ. ເອົາ ນີ້ແຫຼະເນາະທຸກຄົນເນາະ, ທຸກການລົງທຶນມັນມີຄວາມສ່ຽງເນາະ, ການເທຣດກໍຄືກັນເນາະທຸກຄົນເນາະ, ບໍ່ແມ່ນວ່າຊິໄດ້ຢ່າງດຽວເນາະທຸກຄົນເນາະ. ມີຄລິບເຕັມເດີ, ມີຄລິບເຕັມເນາະ ໃນແອັບແດງນະທຸກຄົນເນາະ. ຢ່າລືມຝາກຕິດຕາມດີເຄນຳໜ້ອຍໜຶ່ງເນາະ. ດຽວນຳ ແຕ່ວ່ານຳຊິເທຣດຕໍ່ອີກເນາະ, ດຽວເບິ່ງໜຶ່ງ ຖ້າວ່າເປັນຈັ່ງໃດຊິອັບເດດໃຫ້ເບິ່ງເດີທຸກຄົນເດີເນາະ. ຄລິບນີ້ບໍ່ໄດ້ແນະນຳ ຫຼື ຊັກຊວນໃຜມາລົງທຶນແຕ່ຢ່າງໃດເນາະ. ສຳລັບໃຜທີ່ຢາກຈະລົງທຶນ ສຶກສາໃຫ້ດີກ່ອນການລົງທຶນເນາະ. ການເທຣດກໍຄືການລົງທຶນມີຄວາມສ່ຽງເນາະ. ໃຜບໍ່ມັກເນື້ອຫາໃນການລົງທຶນ ການເທຣດເນາະ ບໍ່ຈຳເປັນຕ້ອງເທຣດຄືກັບກະດານເທຣດນຳເທຣດເນາະ. ຢາກເທຣດຢູ່ໃສເທຣດໄດ້ເນາະ, ຂໍພຽງມີຄວາມຮູ້ເນາະ. ຄລິບນີ້ວ່າໄວ້ເທົ່ານີ້ເນາະ, ແລ້ວພົບກັນໃນ EP ຕໍ່ໄປ.